ກາບສະບາຍດີພໍ່ແມ່ພີ່ນ້ອງ ກາບສະບາຍດີ ແລະກະສະຫວັດດີ FC ເບິດສູ່ຜູ້ສູ່ຄົນເນາະ. ພົບພໍ້ກັນເຊັ່ນເກົ່າເຊັ່ນເດີມພີ່ນ້ອງ ກັບບ່າວຕ່າຍເນາະ. ບັນຍາກາດຍາມເຊົ້າໆ ພີ່ນ້ອງ ຕອນນີ້ກະຢູ່ໄຮ່ຢູ່ນາຄືເກົ່າຄືເດີມເນາະ. ອ້າວ ຂົນເຟືອງມາມື້ນີ້ ມາເບິ່ງນຳກັນພີ່ນ້ອງວ່າບ່າວຕ່າຍ ແລະກະນ້ອງສັນຕິ ນ້ອງບິກບູມ ຊິເຮັດຫຍັງພີ່ນ້ອງ. ມື້ນີ້ເຮົາກະຊິໄດ້ລົງມືເຮັດສວນຄົວເນາະ ສວນຄົວສວນຜັກຫັ້ນແຫຼະພີ່ນ້ອງ. ທີ່ເຮົາເອົາເຟືອງມານີ້ແບບຊີ້ ຄືວ່າແບບໃດ? ເອົາເຟືອງມາແບບຊີ້ ຄືວ່າຊິເອົາມາຈູດໃຫ້ມັນເປັນຝຸ່ນເນາະ ແລ້ວກະໃຫ້ຫຍ້າໃຫ້ຫຍັງ ຕໍ່ເຟືອງຕໍ່ຫຍັງທີ່ວ່າມັນຍັງບໍ່ທັນໄດ້ລົ້ມ ບໍ່ທັນໄດ້ອັນຕາຍອອກແຫຼະ ເຮົາກະຊິຈູດໃຫ້ມັນໄໝ້ເຂົ້າກັນ ແລ້ວກະເປັນຝຸ່ນເປັນຫຍັງເລີຍພີ່ນ້ອງ. ນີ້ເນາະ ບາດນີ້ເຮົາກະທຳການຈູດແລ້ວລຽບຮ້ອຍພີ່ນ້ອງ. ຈູດເອົາຫຍ້າເອົາເຟືອງເອົາຫຍັງທີ່ວ່າມັນອັນນັ້ນ ເປັນຍຸງເປັນຫຍັງຫັ້ນແຫຼະເນາະ. ເອີຍ ມັນຍາກແດ່ ເຮົາກະເລີຍຈູດ ຈູດແລ້ວກະໃຫ້ດິນມັນແຫ້ງມັນຫຍັງ ແລ້ວກະຂຸດ. ບາດນີ້ພີ່ນ້ອງ ນ້ອງສັນຕິກຳລັງຂຸດກັບບິກບູມ. ອໍ ຂຸດ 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 ແລ້ວເຮົາກະຊິເຮັດເປັນໜານເປັນບ່ອນອັນນັ້ນຫັ້ນແຫຼະພີ່ນ້ອງ. ເພາະວ່າໂຕທີ່ເຮົາຈູດເຮົາຫຍັງນີ້ກະເປັນຝຸ່ນເລີຍເນາະ ນ້ອງສັນຕິ. ຈູດເປັນຝຸ່ນເປັນຫຍັງ ແລ້ວກະເຮົາກະເອົາໂຕນີ້ເປັນຝຸ່ນເລີຍ. ນີ້ກະຊິສ່ຳບໍລິເວນນີ້ແຫຼະ ວ່າຊິເຮັດສ່ຳບໍລິເວນທີ່ເຮົາຈູດນີ້ແຫຼະ ດຳໆນີ້. ຄືວ່າສ່ຳນີ້ກະໄດ້ຫຼາຍຢ່າງເຕີບແຫຼະ ປູກຜັກກະຊິມີນີ້ ແນວພັນເຮົາກະຊື້ມາແລ້ວພີ່ນ້ອງ ນີ້ເນາະ. ນີ້ກະຊິມີຜັກບຸ້ງ ອັນນີ້ຄືນາຍຜັກບຸ້ງເດີພີ່ນ້ອງ ນາຍຜັກບຸ້ງ ແລ້ວກະຫອມຊີ ອັນນີ້ຄືຫອມຊີ ແລ້ວກະອັນນີ້ຊິເປັນຜັກກາດ ນີ້ ຜັກກາດໃນມັນກະຊິເປັນແບບຊີ້ເນາະ ແລ້ວກະຫອມບົ່ວ ຫອມບົ່ວ ຫຼືວ່າຫອມແດງແຫຼະພີ່ນ້ອງ. ຫອມບົ່ວລາວເຮົານີ້ແຫຼະເນາະ ບໍ່ແມ່ນຫອມໃຫຍ່ດອກພີ່ນ້ອງ. ນີ້ ຕອນນີ້ກຳລັງອອກງອກໄດ້ທີ່ເລີຍ ນີ້ ນີ້ກະຊິປູກສ່ຳນີ້ກ່ອນ ຫອມຊີ ແລ້ວກະຫອມແດງ ແລ້ວກະຜັກກາດ ຜັກກາດນີ້ຄືຜັກກາດລວມ ນີ້ ແລ້ວກະຜັກບຸ້ງ ນີ້ ແລ້ວກະຍັງຊິມີຕໍ່ໄປອີກພີ່ນ້ອງ ຍັງຊິມີປະເພດສະຫຼັດເນາະ ຜັກສະຫຼັດ ແລ້ວກະຜັກຊີລາວພີ່ນ້ອງ. ແຕ່ວ່າເຮົາກະຊິເຮັດເປັນແນວລະຢ່າງ ແນວລະຢ່າງເນາະ. ໝາກເຂືອ ໝາກພິກຫາບໍ່ພາວ່າດອກພີ່ນ້ອງ ໝາກເຂືອ ໝາກພິກຫາເອົານຳຫຼັງເນາະ ແຕ່ວ່າອັນປູກຜັກກ່ອນ. ແຕ່ວ່າມື້ນີ້ເຮົາກະຊິມາເຮັດສວນກ່ອນ ເຮົາກະຊິຂຸດຊິຫຍັງກ່ອນພີ່ນ້ອງ ຂັ້ນຕອນແລກເນາະ. ຕອນແລກກະຄືເຮົາກຳຈັດຫຍ້າກຳຈັດຫຍັງ ເຮົາກະເອົາເຟືອງເອົາຫຍັງມາຈູດອອກແບບຊີ້ເລີຍ ບໍ່ຕ້ອງອັນນັ້ນ ບໍ່ຕ້ອງເສຍເນາະ. ແລ້ວກະໄດ້ເປັນຝຸ່ນອີກ ນີ້ ພາກັນຂຸດກ່ອນ. ຕອນນີ້ເຮົາກະຂຸດມາໄດ້ຫຼາຍເຕີບແລ້ວເນາະ. ຫຼັງຈາກເຮົາເຮັດເປັນໜານເປັນຫຍັງແລ້ວ ເຮົາຈັ່ງຊິໄດ້ເຮັດຮົ້ວພີ່ນ້ອງຕໍ່ໄປເນາະ. ນີ້ເນາະ ບາດນີ້ເຮົາກະຂຸດໄປໄດ້ຫຼາຍເຕີບແລ້ວພີ່ນ້ອງ. ເຮົາກະຊິມາເຮັດແປງກ່ອນເນາະ ແປງເຮັດໜານນັ້ນແຫຼະ. ແປງກ່ອນພີ່ນ້ອງເອີຍ ໃຫ້ມັນອັນນັ້ນກ່ອນ. ເຮັດເບິ່ງ. ມາທັບດິນໄວ້. ຮະ? ທັບດິນ. ຈັ່ງໃດ? ເອົາຫຍັງທັບ? ເອົາເດ້ ສຽມມາ ດ້າມສຽມ. ດ້າມສຽມ. ເອີ ຢ່າມຸກ. ເຮົາຊິເຮັດເປັນໜານເປັນໜານເນາະ ເຮັດເປັນແປງເປັນໜານເປັນໜານ ພີ່ນ້ອງເອີຍ. ໜານກໍຊິບໍ່ເຮັດເປັນໜານໃຫຍ່ດອກພີ່ນ້ອງ ສ່ຳພໍດີພໍດີເນາະ ເອົາແບບວ່າພໍດີຢື້ເຖິງ. ເວລາເຮົາໃສ່ຝຸ່ນໃສ່ຫຍັງ ມັນຈັ່ງສະບາຍເນາະ ບໍ່ໃຫຍ່. ເຮົາເຮັດໜານໃຫຍ່ມັນກະຍາກ ເວລາເຮົາໃສ່ຝຸ່ນໃສ່ຫຍັງມັນ. ເວົ້າງ່າຍໆວ່າດິນອີ່ມນ້ຳ ດິນບໍ່ອີ່ມນ້ຳເນາະ ດິນແຫ້ງ. ຖ້າເປັນດິນປຽກນີ້ ເຮົາກໍຕ້ອງເຮັດໜານສູງ. ຖ້າເຮັດໜານຫຼົບແບບຊີ້ ມັນກະ ຮາກຜັກເຮົາມັນກະຊິເນົ່າເນາະ ເພາະວ່າດິນມັນປຽກ ມັນອີ່ມນ້ຳຕະຫຼອດ. ເຮົາຕ້ອງເຮັດໜານສູງ ໜານສູງຄືເຮົາເຮັດແບບສວດໆຂຶ້ນມາແບບຄັນຄູນີ້ເລີຍພີ່ນ້ອງ. ແຕ່ວ່າຄັນລະດູນີ້ເຮົາກໍຕ້ອງເຮັດເປັນໜານຫຼຸບເນາະ ໜານຫຼຸບແບບຊີ້ເລີຍ. ເວລາຫົດນ້ຳຫົດຫຍັງມັນກໍຊິປຽກຊຸ່ມ ເທື່ອມັນກໍຊິທົ່ວເຖິງໝົດເນາະ. ນີ້ເລີຍເນາະ ບາດນີ້ກໍຖືວ່າແລ້ວລຽບຮ້ອຍ. ອັນນີ້ຄືແປງປູກຜັກເຮົາເນາະ ນີ້ກໍຊິປະມານນີ້. ຕົວນີ້ຄືວ່າສຳເລັດເປັນທີ່ລຽບຮ້ອຍແລ້ວ ເປັນໜານແບບຊີ້ເລີຍ. ຕໍ່ໄປເຮົາກະມີແຕ່ເອົາຝຸ່ນເອົາຫຍັງມາໃສ່ ແລ້ວກະປູກໄດ້ເລີຍ ປູກແລ້ວກະເຮັດຮົ້ວຕໍ່ເນາະ. ຖືວ່າສຳເລັດເປັນທີ່ລຽບຮ້ອຍສຳລັບເຮັດແປງປູກຜັກເນາະ. ເຮົາກໍຊິເຮັດປະມານນີ້ກ່ອນ ແລ້ວກະບາດແລ້ວເຮົາກໍຊິເຮັດໄອ້ບ່ອນປູກໝາກເຜັດ ແລ້ວໝາກເຂືອ ທັງລອບໆຂ້າງເນາະ ແລ້ວກໍປູກຜັກປູກອີ່ຫຍັງຕໍ່ໆໄປອີກ ແບບເປັນຜັກສະຫຼັດ ຜັກນັ້ນຜັກນີ້ ເຮົາກໍຊິເອົາມາປູກໃສ່ ຜັກຊີກໍຍັງທັນມີພີ່ນ້ອງ ຜັກຊີລາວ ກໍຊິເອົາມາປູກໃສ່ກັນ ລວມໆກັນໃນນີ້ແຫຼະພີ່ນ້ອງ ກໍບໍ່ໄດ້ເຮັດໃຫຍ່ປານໃດດອກເນາະ. ເອົາລະພີ່ນ້ອງ ມາຮອດນີ້ເຮົາກໍຊິໄດ້ຂໍຕົວລາພໍ່ແມ່ພີ່ນ້ອງໄປກ່ອນເນາະ. ສຳລັບຄລິບນີ້ກໍບໍ່ມີຫຍັງຫຼາຍພີ່ນ້ອງ ຝາກກົດໄລກົດແຊກົດຕິດຕາມເປັນກຳລັງໃຈໃຫ້ບ່າວຕາຍແດ່ເດີພີ່ນ້ອງເດີ. ພົບພໍ້ກັນຄລິບໜ້າ ສຳລັບຄລິບນີ້ຊິໄດ້ລາພໍ່ແມ່ພີ່ນ້ອງໄປກ່ອນ. ສະບາຍດີພີ່ນ້ອງ. ພາບບັນຍາກາດຄຶ້ມໆແບບຊີ້ແຫຼະພີ່ນ້ອງ ຝົນກຳລັງຍິບໆ.